ວັດນ້ຳຄໍກຳລັງຊິເປີດບານ ຂຶ້ນໄປໃສ່ໜ້າປະຕູຂອງຫ້ອງການການເງິນເມືອງ. ເບີ 13 ນ້ຳຄໍເປີດຂຶ້ນໄປຢ່າງແຮງ ຈະໄດ້ຫຼືບໍ່? ຍອດເລີຍ ບານອອກເສັ້ນຫຼັງໄປ ຍອດ. ອັນນີ້ໂຄ້ດທາງການເງິນເນາະ ຄຸມທີມເດ້. ເພິ່ນວ່າ ຖ້າຫາກວ່າທີມ ອັນນ່າ ການເງິນຊະນະນີ້ ເພິ່ນວ່າຊິຄ່າຫຍັງເກາະ? ຄ່າງົວຫວາ ຄ່າຄວາຍ? ຮະ ຄ່າຄວາຍຫວາ? ໂອເຄ ຊົມເຊີຍ ຊົມເຊີຍ. ແລ້ວມື້ນີ້ຖືວ່າບັນຍາກາດດີເນາະ ຖືວ່າທ່ານຜູ້ຊົມຜູ້ເຊຍ ຖືວ່າຄັບຂາໜາແໜ້ນທັງສອງຟາກຂ້າງເດີ່ນກິລາເນາະ. ນີ້ທີມງານ ທາງກອງເຊຍການເງິນເດີ ມາຊົມມາເຊຍ ພາລູກພາເຕົ້າມາເລີຍເນາະ ໝົດທັງຄອບຄົວເລີຍເນາະ ມານີ້ເນາະ. ສູ້ເດີ ສູ້ເດີ ການເງິນສູ້ ເພິ່ນວ່າ ຄັນວ່າການເງິນຊະນະນີ້ ເພິ່ນຊິຂ້າຄວາຍເລີຍເດ້ ຫົວໜ້າທີມເວົ້າໃນມື້ກີ້ນີ້. ອັນນີ້ກໍກອງຊົມກອງເຊຍເນາະ ບັນດາ FC ການເງິນເດ້ນີ້ເນາະ. ຖືວ່າທ່ານຜູ້ຊົມນີ້ຄັບຂາໜາແໜ້ນທັງສອງຟາກຂ້າງສະໜາມເນາະ ເຕັມເລີຍ ເຫັນບໍ່? ບໍ່ວ່າຈະເປັນທາງຫຼັງເນາະ ທາງຂ້າງເນາະ ເຕັມໄປໝົດເລີຍເນາະ. ມື້ນີ້ພິເສດ ພິເສດ ມື້ນີ້ວັນທີ 2 ທັນວາເດ້ ມື້ສຳຄັນ. ຊິຕີໄຂ່ແຕກຫຼືບໍ່? ນ້ຳຄໍ ນ້ຳຄໍຊິຕີໄຂ່ແຕກຫຼືບໍ່? ນ້ຳຄໍເບີ 8 ໄດ້ບານຢູ່ ໂດຍທີ່ບໍ່ໄດ້ບານ ກໍເປັນການເສຍຟາວໃຫ້ທາງບ້ານ. 69 69 ເປີດຂຶ້ນໄປຢ່າງແຮງ. ໜ້າເສຍດາຍ ບໍ່ມີຜູ້ຕາມບານເຂົ້າໄປເນາະ ຖືກຜູ້ຮັກສາປະຕູທາງຫ້ອງການການເງິນຈັບໄດ້ຢ່າງສວຍງາມ. ຂໍປະຊາສຳພັນເຖິງຜູ້ຊົມຜູ້ເຊຍ ອັນນີ້ຜູ້ສະໜັບສະໜູນຫຼັກ ຟາກຂວາຂອງ ສະໜັບສະໜູນຫຼັກ ລ້ຽງບ້ານນ້ຳຄໍຫັ້ນເນາະ ທາງລົດໃຫຍ່ ຈະໃຫ້ຄ່ອຍໄປຄ່ອຍມາ ທ່ານຜູ້ຊົມ ທາງ ອັນນ່າ ຝ່າຍນ້ຳຄໍເຮົາເນາະ. ອັນນີ້ກໍເປັນກັບຕັນ ຫົວໜ້າທີມເນາະ ຖືວ່າຄັບຂາໜາແໜ້ນເນາະ ສອງຟາກຂ້າງ. ເນີຍ ຫົວໜ້າແຮງ. ອັນນີ້ກອງເຊຍນ້ຳຄໍເດີ. ອງເຊຍນ້ຳຄໍເນາະທ່ານຜູ້ຊົມ ກອງເຊຍນ້ຳຄໍ ຄໍແຮງມັນບໍ່ ຄໍແຮງມັນບໍ່? ເອົາແອບໃຫ້ແດ່ ແອບໃຫ້ແດ່ ແອບ ດຽວຕັ້ງທ່າດີໆເດີ ໜຶ່ງ ສອງ. ນີ້ກອງເຊຍເດີ ນ້ຳຄໍເອົາເຕັມທີ່ເລີຍ. ໄດ້ເຈີອີກແລ້ວ ເຈີອີກແລ້ວທີມນີ້ເນາະ. ຕົວນີ້ຖືວ່າບັນຍາກາດພາຍຫຼັງທີ່ວ່າ ເອົາທັງອັນນ່າ ສອງທີມ ສຳເລັດໄປເນາະ ທີ່ໄດ້ລົງທຳການແຂ່ງຂັນຊິງຊະນະເລີດນີ້ກະ ໃຫ້ມາເຕົ້າໂຮມໝົດທຸກຄົນເນາະ ນັກກິລາທັງ ເພື່ອຄຳນັບທາງຜູ້ແທນສາກ່ອນເນາະ. ຂໍເຊີນລວມທັງຜູ້ລົງເດີ່ນ ແລະ ຜູ້ບໍ່ລົງເດີ່ນ. ກາງເດີ່ນ ເປີດຂຶ້ນມາແລ້ວ ເບີ 8 ສະກັດອອກໄປເປັນບານຂອງນ້ຳຄໍ ນ້ຳຄໍສົ່ງໃຫ້ເບີ 8 ເບີ 8 ສົ່ງໃຫ້ 69 69 69 ໄດ້ບານໜຶ່ງ ເປັນບານຟາວຈາກ 69. ການເງິນເປີດບານຂຶ້ນມາຢ່າງແຮງ ຖືກເບີ 17 ນ້ຳຄໍສະກັດອອກໄປເນາະ. ຜູ້ຮັກສາປະຕູນ້ຳຄໍໂຍນບານຂຶ້ນມາໃຫ້ເບີ 7 ເບີ 7 ຊິເປີດໃຫ້ໃຜ? ເບີ 7 ເປີດໄປແລ້ວ ເປີດໄປແລ້ວ ເບີ 8 ຊິໄດ້ບານນີ້ບໍ່? ເປັນບານຂອງການເງິນເມືອງ ການເງິນເມືອງເປີດມາຢ່າງແຮງ ຖືກຫົວເບີ 7 ຂອງນ້ຳຄໍສະກັດອອກໄປ. ດຽວນີ້ເປັນບານຂອງ ເຂົ້າມາຜ່ານໜ້າປະຕູທາງບ້ານນ້ຳຄໍ ແຕ່ການເງິນບໍ່ມີຜູ້ໃດສະກັດບານໄດ້ເນາະ. ການເງິນເມືອງສະກັດອອກເສັ້ນໄປ ເປັນບານນ້ຳຄໍຈະໄດ້ໂຍນ. ນີ້ທ່ານຜູ້ຊົມ ການເງິນ ກອງຊົມກອງເຊຍເນາະ. ອັນນີ້ບັນດາທີມງານອະນາຄົດ. ບັນດາທີມງານໂຄ້ດເນາະ ທີມງານຜູ້ຊ່ວຍກໍຢູ່ໃນນີ້ເນາະ ນັກກິລາກໍຢູ່ໃນນີ້ເນາະ. ໂອ້ ເພິ່ນວ່າຖ່າຍທາງນີ້ແດ່ວ່າຊັ້ນເດ ນະ ບັດຫັນກ້ອງເຂົາແລ້ວ ມູບໜ້າໜີໝົດນະ. ໂອ້ ມື້ນີ້ຖືວ່າມີອັນນ່າ ບັນດາອັນກອງສະແດງອັນນ່າ ຂອງອັນນ່າ ທີມງານແມ່ນຫຍັງເກາະ ອົງການແພລນເນາະ. ເອີຍ ແມ່ນແຕ່ອັນດາລາເດີຢູ່ນີ້ເດີ. ຍັງຈື່ຢູ່ນີ້. ໂອ້ຍ ດາລາ ໃຜບໍ່ຈື່ ດາລາເດ້ ນີ້ແມ່ນດາລາເດີ. ທີມງານນັກສິລະປະສະແດງເນາະ ອອກອັນນ່າໂທລະພາບໄດ໋. ເອົາ ແອບ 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 ແອບ. ອັນນີ້ເປັນຄົນຕ້ອງໄປຖ່າຍອັນ ຄົນນັ່ງຫັ້ນແມ່ນນະ. ແມ່ນແຫຼະ. ບໍ່ນັ່ງຕ້ອງໄປສະແດງເລີຍ. ນັກສະແດງ ມື້ນີ້ພໍດີມາເຫັນສິລະປິນ. ເຮີ ບໍ່ດົນ ບໍ່ດົນ ດຽວເຂົາຕັດຕໍ່ແລ້ວຊິໄດ້ເບິ່ງແຫຼະ. ຫຍັງນີ້ ເຂົາເຮັດແມ່ນຫຍັງກັນວະ ເມັນແມ່ນຫຍັງວະນີ້ ເບິ່ງເຂົາປິດເອຟເຟັກ. ເຂົາເຮັດແມ່ນຫຍັງ? ກອງຊົມກອງເຊຍ. ມື້ນີ້ຖືວ່າຄຶກຄື້ນຫຼາຍມື້ນີ້ນະ ບັນດາທ່ານຜູ້ຊົມນີ້ເຕັມຂ້າງສະໜາມເລີຍ. ເສຍບານ ເປັນບານໂຍນຂອງບ້ານນ້ຳຄໍ ບ້ານນ້ຳຄໍໄດ້ບານ ຖືກເບີ 8 ການເງິນໄດ້ບານຢູ່ ນ້ຳຄໍ ນ້ຳຄໍໄດ້ບານ ເບີ 8 ໄດ້ບານ ສົ່ງໃຫ້ເບີ 15 ເບີ 15 ໄລ່ບໍ່ທັນ. ໄລ່ບໍ່ທັນ ຖືກຜູ້ຮັກສາ.